ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ໂຄສະນາອົບຮົມແຂວງເລືອກໄດ້ຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ຂອງແຂວງ. ກອງປະຊຸມສະມາຊິກພັກໜ່ວຍພັກຮາກຖານ ຄະນະໂຄສະນາອົບຮົມແຂວງເຊກອງ ເພື່ອຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ ໄດ້ຈັດຂຶ້ນໃນວັນທີ 20 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງສະຫາຍ ບຸນທັນ ຈຸມຈັນທະວົງ ກຳມະການພັກແຂວງ, ເລຂາໜ່ວຍພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີຄະນະໜ່ວຍພັກ, ຄະນະຕິດຕາມຊຸກຍູ້ກອງປະຊຸມສາມຂັ້ນຂອງແຂວງ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍ ບຸນທັນ ຈຸມຈັນທະວົງ ເລຂາໜ່ວຍພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງເຊກອງ ກ່າວວ່າ ການຄັດເລືອກເອົາຜູ້ແທນສົມບູນສຳຮອງໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ເພື່ອກະກຽມໃນການດຳເນີນກອງປະຊຸມສາມຂັ້ນຂອງແຂວງ, ເນື່ອງຈາກວ່າກອງປະຊຸມໃຫຍ່ຂອງໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງ ຈະໄດ້ຈັດຂຶ້ນພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ. ສະນັ້ນ, ຈຶ່ງຮຽກຮ້ອງມາຍັງສະມາຊິກພັກທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່, ສຸມສະຕິປັນຍາ, ໃຊ້ສິດປະຊາທິປະໄຕ ເພື່ອປ່ອນບັດຄັດເລືອກເອົາຜູ້ແທນສົມບູນສຳຮອງ ທີ່ມີມາດຖານເງື່ອນໄຂຄົບຖ້ວນຕາມທີ່ກຳນົດໄວ້, ໂດຍສະເພາະຕ້ອງແມ່ນຜູ້ທີ່ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ ເພື່ອໄປຮ່ວມກອງປະຊຸມໃຫຍ່ຂອງອົງຄະນະພັກແຂວງເຊກອງ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ພ້ອມນີ້, ຜູ້ແທນທີ່ໄດ້ຮັບການຄັດເລືອກຕ້ອງເອົາໃຈໃສ່ເປັນຕົວແທນຂອງຄະນະໂຄສະນາອົບຮົມແຂວງ ໄປໃຊ້ສິດຂອງຕົນ ເພື່ອຄັດເລືອກເອົາຄະນະບໍລິຫານງານພັກແຂວງສະໄໝທີ 11 ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໂອກາດດັ່ງກ່າວນີ້, ສະຫາຍ ດາຊີ ສຸວັນນະສາຍ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ທີ່ອອກສະໝັກ, ເຊິ່ງມີທັງໝົດສີ່ສະຫາຍ, ເລືອກເອົາສາມສະຫາຍ ແລະ ດຳເນີນການປ່ອນບັດຄັດເລືອກເອົາຜູ້ແທນສົມບູນສຳຮອງຕາມລະບຽບການ. ກອງປະຊຸມໄດ້ເປັນເອກະພາບເລືອກໄດ້ສະຫາຍ ບຸນທັນ ແກ້ວມະນີໄລ, ສະຫາຍ ນາງ ຈັນສະໄໝ ວິໄລສານ ແລະ ສະຫາຍ ໄຂຄຳ ດອຍສີທົນ ເປັນຜູ້ແທນຂອງຄະນະໂຄສະນາອົບຮົມແຂວງ ເພື່ອໄປຮ່ວມກອງປະຊຸມໃຫຍ່ຂອງອົງຄະນະພັກແຂວງເຊກອງ.